ໂອ້ ທຸງຊາດໄທງາມເນາະ ບັດນີ້ເນາະ. ໂອ້ ພີ່ນ້ອງ ເພິ່ນເຮັດ ເອົາໄປ ໃຜມັກຖ້ວຍໃດເອົາໄປເລີຍ ຈັດເລີຍ. ໄດ້ ຊີມເບິ່ງ. ຫົວກະທຽມ ເອົາມາ ເອົາມາ ບ່ວງມາກ່ອນ ແປັບໜຶ່ງ ບ່ວງ ບ່ວງ ຫົວກະທຽມຕ້ອງລົງໄປນີ້. ຊີ້ນໃສ່ໄໝ? ຮະ? ຊີ້ນມາໃສ່ ເດີ ນີ້ ດຽວກະທຽມມັນຂຶ້ນກັບຜູ້ມັກ ຜູ້ມັກກໍໃສ່ ຜູ້ບໍ່ມັກກໍບໍ່ໃສ່. ມັກບໍ່? ພະຍາໃສ່ຄືກັນ ຊິມັນເໝາະສົມ. ເອົາ ອັນນີ້ແຫຼະ ກ້າວໜ້າອີກ ຜັກຫອມ ບວກຫອມປ້ອມ. ລົງໄປ ໂອເຄ ປະມານນີ້. ນາຍບ້ານບໍ່ມາບໍ່ ນາຍບ້ານນີ້? ຍັງໄປເມືອງ ໄປເມືອງ. ໂດຍ ຍັງບໍ່ມາຢູ່? ຍັງ ບໍ່ໄດ້ຢຽບ. ໃສ່ເບິດເລີຍນະ. ເອີ ໃສ່ໝົດໂລດ. ມີຂີ້ເພິ່ນ ນີ້ ຫຼາຍໂພດ ນີ້ນຳ ເພາະວ່າຜັກນີ້ອ້າຍຍັງຊິໃສ່ໄວ້ອັນນັ້ນເດີ ນີ້ເດີ ໄວ້ໃສ່ຕຳ ເວລາຊິພາເຮັດຕຳ ຕຳເສັ້ນເຝີແຊບໆສູ່ກິນ. ໄດ້ແລ້ວ ປະມານນີ້. ໄປເກັບຜັກເອົານີ້ ຜັກບົວລະພາ. ບົວລະພາບໍ່? ຂ້ອຍບໍ່ມັກຜັກບົວລະພາ. ໃຜມັກກໍກິນ ໃຜບໍ່ມັກກໍບໍ່ກິນ. ຜັກເຜັດດິບເຈົ້າມີບໍ່? ມີແລ້ວນະ. ມີນະ. ກໍເອົາໄວ້ນະ. ຢູ່ໃສ? ຢູ່ໂຕະແລ້ວ. ໂອເຄ ນັ້ນລະຄັບ. ນີ້ ຈື່ເດີ ວາສະໜາເດີ ນີ້ເດີ ເຈົ້າຕາເດີ. ໂດຍ. ນີ້ຊິສອນເຮັດເມນູແຊບໆແບບນີ້. ອັນນີ້ເຝີ ເຝີເຂົ້າປຽກນີ້ແມ່ນຢູ່ຮ້ານໃດກໍຕ້ອງມີ ເວລາເຈົ້າໄປຖາມກິນ ມີໝົດເຝີກັບເຂົ້າປຽກ. ໂຕນີ້ ນ້ຳຊຸບໂຕນີ້ ໂຕນີ້ເຮົາຊິໄດ້ປຸງມາໃໝ່ໜ້ອຍໜຶ່ງ ເພາະວ່າເນື່ອງຈາກວ່າເຮົາໃສ່ນ້ຳ ເພີ່ມນ້ຳເຂົ້າໄປອີກ ນີ້ເນາະ. ເບິ່ງລອງຊິມກ່ອນ ມັນກໍເລີ່ມຟົດແລ້ວລະ. ຄືບໍ່? ຄືຢູ່ໃນເມືອງບໍ່ແມ່ນ? ຄື ຄືເນາະ. ໂດຍ. ເສຍຍັງບໍ່ມີຜັກບົ້ງ. ຢູ່ໃນເມືອງກໍບໍ່ເຫັນແບບນີ້ ມີແຕ່ຂອງດິບ. ເອົານ້ຳປາມາໃຫ້ແດ່ ນ້ຳປາກັບເກືອ. ເອົາມາ ມີບໍ່ເກືອ? ເອົາມາ ເກືອລົງໄປນິດໜຶ່ງ. ແປ້ງນົວບໍ່ໃສ່? ບໍ່ ພໍລະ ນົວລະ ມັນນົວລະ. ມີເພີ່ມເກືອໜ້ອຍໜຶ່ງພີ່ນ້ອງ. ໂອເຄ ອ່ະ ໄປລ້າງກັນເນາະ. ນີ້ ກະດູກມັນຍັງບໍ່ເປື່ອຍຄັກ ແລ້ວກໍກະດູກເປື່ອຍຄັກມັນແຊບ. ໂອເຄ ເອົາໄປ. ໂອເຄ ມີແຕ່ລໍຖ້າໃຫ້ນ້ຳຟົດ ກະດູກເປື່ອຍໆຈັກໜ້ອຍ. ແລ້ວກໍ ໂອ້ ທຸງຊາດໄທງາມເນາະ ບັດນີ້ເນາະ. ໂພນພີ່ນ້ອງ ເພິ່ນເຮັດຕໍ່ແມ່ນ້ອງທິດາ ເພາະວ່າທິດາເຮັດບໍ່ໄດ້ແລ້ວເນາະນີ້ເນາະ. ແມ່ນບໍ່ທິດາ? ທິດາເຮັດບໍ່ໄດ້ແລ້ວ ມາໃຫ້ແມ່ເຮັດແມ່ນບໍ່? ເອົາແມ່ມາຕຳຜ້ານີ້ບໍ່? ໂດຍ. ນີ້ພີ່ນ້ອງ ເພິ່ນຕຳທຸງໄທເດີນີ້ເດີ. ອັນນີ້ທຸງໄທງາມໆໂລດນີ້ເນາະ. ເອີ ໂອ້ ຄັກເວີຍ ເພິ່ນຕຳນີ້. ເຖິກກະຊ່ຳນີ້ບໍ່ຈັກ. ເອີ ເອົາ ໂຕນີ້ມັນຂາດບໍ່? ຂາດ. ໂຕນີ້ຕ້ອງໄດ້ເອົາອອກອີກເນາະ. ອອກ ອອກ. ມັນຊົງເສັ້ນບໍ່ງາມ. ມັນບໍ່ງາມແມ່ນບໍ່? ແມ່ນ. ນີ້ ທິດາຕຳໄດ້ໜ້ອຍໜຶ່ງແມ່ນບໍ່ທິດາ? ຮະ? ບໍ່ ຍັງບໍ່ ຈັບບໍ່ໄດ້ ຄົນກັບແມ່ເລີຍ. ບໍ່ ໄອ້ຜືນນີ້ນີ້ແມ່ນເຈົ້າເຄີຍຕຳແລ້ວບໍ່? ຍັງ ຍັງບໍ່ໄດ້ຕຳເລີຍ. ໂຕນີ້ແມ່ນແມ່ຕຳຜູ້ດຽວ. ໂດຍ. ເອົາແມ່ມາຕຳຕອນໃດ? ມື້ນີ້ແຫຼະ. ມາຕຳມື້ນີ້ບໍ່ນີ້? ໄປເອົາຕອນເຊົ້ານີ້ແຫຼະ. ໂອ້ ທັງຄົນທັງຕຳ. ນ້ອງໄດ້ຊ່ຳນີ້ ຈັບໄດ້ຊ່ຳນີ້ ຈັບບໍ່ໄດ້. ຮີດອີ່ຫຍັງເປັນແນວນີ້ ຂ້ອຍຖາມແດ່. ບໍ່ແມ່ ເຈົ້າອະທິບາຍໄດ້ບໍ່? ອ້ອຍ ກໍຂຽນອັນຄັນເຮຍ ຮີດແບບໃດ? ອັນນີ້ແບບໄປ ນ້ອງບໍ່ຮູ້ຄືກັນ ແຕ່ເຂົາບໍ່ໃຫ້ຈັບ. ຮີດຄະລຳ ຄະລຳແບບໃດລະ? ເອົາ ຂ້ອຍຢາກຮູ້ ຄະລຳແບບໃດ? ຄັນຈັບຢ້ານມັນເປັນມັນຕາຍຄືຄົນຕາຍ. ໂອ້ ນັ່ງຕ່ຳໆ ນັ່ງລົງຈາກຕັ່ງ ນັ່ງຢູ່ ຢ້ານ ມັນເປັນ ຢ້ານມັນເຕະຕອງຈາເຮົາອີກ ຢ້ານມັນເຕະຕອງ ໂຕຍັງເປັນອີກ ໂຕຍັງເປັນອີກ. ແມ່ນ ຄັນວ່າອ້າຍນ້ອງເສຍແລ້ວແມ່ນແບບນີ້. ແມ່ນ. ໂອ້ ບໍ່ໃຫ້ຈັບຊາດ ບໍ່ໃຫ້ຈັບຝ້າຍນີ້ແຫຼະ ຝ້າຍຊາດຈັບບໍ່ໄດ້ ຈັບບໍ່ໄດ້ ແນວນັ້ນອີກເນາະ ຄະລຳ ມັນເປັນຫຍັງມັນຈະເປັນ ຢ້ານເປັນແນວນັ້ນເອົາ ເຫດແລະຜົນ ຕັ້ງແຕ່ບູຮານ ຕັ້ງແຕ່ບູຮານ ສະໄໝປູ່ຍ່າເຂົາ ປູ່ຍ່ານັບຖືຈັ່ງຊີ້. ໂດຍ ສະໄໝເຮົາຕ້ອງຖື ນີ້ພີ່ນ້ອງ ຄັນວ່າແຕ່ກ່ອນນີ້ທິດານີ້ຕ່ຳຜ້າຝ້າຍເນາະ ຫຼືວ່າຜ້າບ້ຽງນີ້ ຢ້ານມັນເປັນມັນເຈັບ ມັນນະ ຢ້ານເຈັບເປັນ ເຈັບເປັນ ຢ້ານມັນເຈັບມັນເປັນ ຢ້ານເປັນເຈັບ ຢ້ານເປັນເຈັບເປັນໄຂ້ນັ້ນ ກໍເລີຍວ່າບໍ່ໃຫ້ລູກເຮັດ. ຄືຄົນແຂກຄືຂ້ອຍນີ້ຈັບໄດ້ບໍ່ນີ້? ໄດ້ ໄດ້ ແຂກລະໄດ້ ໄດ້ ຄົນໃນເຮືອນລະແບບວ່າໄອ້ຍາດຕິພີ່ນ້ອງລະ ຄັນເສຍຊີວິດແລ້ວແມ່ນຈັບບໍ່ໄດ້. ໂດຍ ເພາະວ່າອ້າຍກໍຕ່າງຮີດ ແມ່ກໍຕ່າງຮີດ ນ້ອງກໍຮີດ ໂອ້ ຮີດກັນກັບຜູ້ເສຍຊີວິດນີ້. ໂອ້ ຮີດດຽວກັນ. ອ້າວ ບັດສົມມຸດວ່າໄອ້ຄືເຂົາເຈົ້າເສຍຊີວິດນັ້ນນີ້ ເຂົາເຈົ້າໄດ້ໄປຊ່ວຍວຽກບໍ່? ຊ່ວຍ ໄປຊ່ວຍ ພໍ່ກຸຊິນໄປຊ່ວຍ. ໂອ້ ໝາຍຄວາມວ່າພໍ່ກຸຊິນໄປແລ້ວກໍແລ້ວ. ໂດຍ ຖ້າເຈົ້າເລີຍບໍ່ໄດ້ໄປ ບໍ່ໜັກປານໃດ ບໍ່ໜັກປານໃດ. ຫຼາຍຄົນໄດ້ໄປເບິ່ງຕອນນະກາງຄືນ ເຂົາໄປ ໄດ້ອົບອຸ່ນ. ຕາຍແລ້ວເຂົາກໍໄປຝັງ ມີແຕ່ກິນນາຄວາຍ ງົວ ກິນງົວ. ໂອ້ ຄວາມໝາຍຄືໃຫ້ຜູ້ທີ່ວ່າເຂົາເຮັດຊ່ວຍນັ້ນນີ້ຫັ້ນແຫຼະເນາະ ກິນເນາະ. ໃຫ້ນ້ອງກັບປ້າ ໃຫ້ອັນຄົນຕາຍ ໃຫ້ຄົນຕາຍຫັ້ນເດ້ ຕາຍຄົນ ໃຫ້ຄົນຕາຍກິນ. ອັນເຮີ້ຍ ເອົາ ຄົນຕາຍເຮັດໃດຊິກິນໄດ້ງົວນະ? ບໍ່ ວິນຍານກິນ ເອົາໄປແລ້ວງົວ ວິນຍານມັນເອົາເມືອ ວິນຍານເອົາເມືອ. ເອົາ ບັດງົວເດ້ຊະ ບັດງົວເປັນໂຕເດ້ຊະ ເອົາ ໃຜກິນບັດນີ້? ກິນຄົນ ແນ່ ເຈົ້າເວົ້າຜິດແລ້ວອັນນັ້ນ. ກິນມັນຄົນ ມັນໄດ້ໃຫ້ຜີກິນ. ມັນຈັ່ງຊີ້ ໃຫ້ຜີກ່ອນ ຄັນອ້າຍຊິອະທິບາຍ ມັນຈັ່ງຊີ້ ຖ້າເຈົ້າເອົາງົວເອົາຄວາຍ ຫຼືວ່າເອົາໄອ້ແບບ ຜີມັນກິນບໍ່ໄດ້ດອກ ຜີນັ້ນ ຊີ້ນຕ່ອນນ້ອຍໆໜຶ່ງ ມີແຕ່ເອົານ້ອຍໆເນາະ ເອົາໄປຈ້ຳນະ ມີແຕ່ນ້ອຍໆ. ອ້າຍໄປໃຫ້ລາວຮີດໃຫ້ເຈົ້ານີ້ ຈ້ຳນະ. ແມ່ນ ມີແຕ່ເອົານ້ອຍໆ ມີເປັນຕັບ ເປັນໃນເຄື່ອງໃນ ຕັບໄຕໄສ້ພຸງນ້ອຍໆ ໄປຈ້ຳໃສ່ ແລ້ວຢູ່ໃນນັ້ນ ຊີ້ນຫຼາຍມັນນະ. ບ່ອນຫຼາຍໆແທ້ໆ ແລ້ວແມ່ນຄົນເຮົານີ້ກິນ. ແມ່ນ ໂຕທີ່ເຂົາເຈົ້າຂ້າງົວຂ້າຄວາຍເປັນໂຕໃຫຍ່ໆນັ້ນເນາະ. ອັນນີ້ກໍຄືຕາມທີ່ອ້າຍໄດ້ໄປສຶກສາຫຼາຍໆບ່ອນ ກໍຄືຢ້ານບໍ່ມີຄົນມາເຮັດວຽກເຮັດງານ ບໍ່ມີຄົນມາຫາ ບໍ່ມີຄົນໄປຝັງ ບໍ່ມີຄົນໄປຂຸດໄປຄົ້ນ ຫຼືວ່າໄປເຮັດວຽກຊ່ວຍເຮືອນຄົນເສຍນັ້ນເນາະ ເພິ່ນຈຶ່ງຂ້າງົວຂ້າຄວາຍນີ້ຂຶ້ນມາເນາະ ແລ້ວກໍວ່າຂ້າໃຫ້ຜູ້ນັ້ນ ແຕ່ທີ່ຈິງນີ້ຄົນເຮົານີ້ແຫຼະກິນ ຄົນເຮົານີ້ແຫຼະຊ່ວຍ. ຄັນສົມມຸດເຈົ້າຂ້າໄກ່ນ້ອຍ ຫຼືວ່າບໍ່ມີຫຍັງເລີຍນີ້ ເຈົ້າຊິໄປຊ່ວຍບໍ່ວຽກໝູ່? ໄປຊ່ວຍ ໄປຊ່ວຍນັ້ນກໍ ໄປຊ່ວຍກໍສ່ວນນ້ອຍ ບໍ່ຫຼາຍ ບໍ່ຫຼາຍແມ່ນບໍ່ແມ່? ແມ່ນ. ຂ້ອຍໄປບາງຮີດນີ້ ຄັນສົມມຸດວ່າເຮືອນໃດລວຍນີ້ ເຮືອນໃດມີເງິນມີຄຳນີ້ ເຂົາຂ້າງົວສາມສີ່ໂຕນີ້ ຢູ່ຫຼາຍມື້ກໍຢູ່ໄດ້ແມ່ນບໍ່? ແມ່ນ. ຄົນກໍໄປອົບອຸ່ນແມ່ນບໍ່? ຖ້າສົມມຸດເຮືອນໃດບໍ່ມີງົວ ບໍ່ມີຄວາຍ ຫຼືວ່າທຸກ ວ່າຫຍັງ ວ່າງ່າຍໆຊະ ລຳບາກວ່າຊັ້ນຊະ ຕາຍມື້ນີ້ເອົາໄປມື້ນີ້ເລີຍແມ່ນບໍ່? ແມ່ນ. ຄັນຢູ່ຫຼາຍມື້ນີ້ ຢ້ານບໍ່ມີງົວມີຄວາຍຂ້າປັນສູ່ເພິ່ນກິນ ແມ່ນບໍ່? ແມ່ນ. ອັນນັ້ນກໍຄືຄວາມແຕກຕ່າງສຳລັບຮີດຄອງປະເພນີ ເຜົ່າໃດຄືກັນໝົດ ບໍ່ວ່າເຜົ່າໃດ ເຜົ່າລາວລຸ່ມຄືຈຸອ້າຍນີ້ຄືກັນ ຄັນເຈີຄົນທຸກຄົນບໍ່ມີນີ້ ຕາຍມື້ນີ້ເອົາໄປຝັງມື້ນີ້ເລີຍ ຕອນແລງເອົາໄປ ງັນມື້ນີ້ລະພໍ ບໍ່ໄດ້ຕາຍມື້ນີ້ ມື້ອື່ນເອົາໄປຝັງ. ຍ້ອນຫຍັງຈັ່ງວ່າຊັ້ນ? ຄົນມາອົບອຸ່ນ ຄົນມາໃນງານນັ້ນແຫຼະ ບໍ່ມີເງິນຊິໄປຊື້ຊີ້ນ ຊື້ປູຊື້ປາ ຊື້ງົວຊື້ຄວາຍ ຂ້າສູ່ເພິ່ນກິນ ກໍເລີຍຟ້າວເອົາໄປຝັງເນາະ. ຄັນບໍ່ຊັ້ນລະອາຍເພິ່ນ ເພິ່ນມານີ້ບໍ່ແມ່ນເດ້ ເພິ່ນມານີ້ຕ້ອງມີນ້ຳດື່ມເດ້ ຕ້ອງມີນ້ຳດື່ມ ແພັກນ້ອຍໆເນາະ ແຊ່ໃສ່ຕູ້ໄວ້ໃຫ້ແຂກຄົນມາ ແລ້ວກໍໃຫ້ເພິ່ນກິນນ້ຳສະອາດ ບໍ່ແມ່ນໄດ້ຊິໄປໄດນ້ຳສ້າງໃຫ້ກິນ ຄືຊົນນະບົດ ຮີດຄອງຈະແຕກຕ່າງກັນ ເພາະວ່າເພິ່ນຈະເລີນແລ້ວເດ້ ບໍ່ມີກໍຕ້ອງໄດ້ມີໃນເມືອງນະ ຕ້ອງຈັ່ງຊັ້ນ. ນີ້ຄືຜູ້ໃຫຍ່ເສຍນີ້ ຜູ້ໃຫຍ່ກໍບໍ່ມີເນາະ ເຮືອນຕູບໆນ້ອຍໆ ເຮືອນລາວກໍໄດ້ ບໍ່ສ່ຳເຮືອນແຕ່ເຈົ້ານີ້ ສ່ຳນີ້ ຕູບນ້ອຍກວ່ານີ້ອີກເນາະ. ແຕ່ອ້າຍນີ້ເມືອປົງສົບປົງຫຍັງກະ ອ້າຍເປັນຜູ້ຮັບຜິດຊອບໝົດໃນງານນະເນາະ. ກໍຍ້ອນຫຍັງ? ກໍຍ້ອນຄວາມບໍ່ມີເນາະ. ອັນນີ້ຄືກັນເນາະ ເວົ້າອະທິບາຍງ່າຍໆ ກໍປະມານນັ້ນເດີທ່ານຜູ້ຊົມເດີ. ອັນນີ້ບໍ່ມີເຈດຕະນາທີ່ວ່າຈະແຕະຕ້ອງຮີດຄອງປະເພນີຂອງເຜົ່າໃດທັງສິ້ນ. ສິ່ງທີ່ບ່າວຕຸກເວົ້າມານີ້ກໍຄືເພື່ອອະທິບາຍເນາະ ໃຫ້ຄົນທີ່ບໍ່ຮູ້ແລ້ວກໍບໍ່ເຂົ້າໃຈນີ້ໄດ້ຮັບຟັງນຳກັນ ວ່າແຕ່ລະເຜົ່າຮີດຄອງປະເພນີ ຈາລີດຮີດຄອງປະເພນີເປັນຈັ່ງໃດເນາະ. ເອົາ ເຮົາມາເຂົ້າເລື່ອງໂຕນີ້ກັນຕໍ່ເນາະ. ທຸງຊາດໄທນີ້ຍັງບໍ່ທັນມີໃຜຈອງເທື່ອເນາະ. ສາມາດຈອງເຂົ້າມາໄດ້ ຜືນນີ້ໃຫ້ລາຄາມາເລີຍວ່າຊິໃຫ້ລາຄານ້ອງທິດາເພິ່ນກັບແມ່ເພິ່ນຕ່ຳນີ້ຜືນລະເທົ່າໃດເນາະ. ອັນນີ້ເປັນທຸງໄທທີ່ວ່າເຮົາເປັນຜ້າບ່ຽງ ແພບ່ຽງເດີ ທຸງຈາກປະເທດໄທເລີຍນີ້ພີ່ນ້ອງ. ນ້ອງສາວເພິ່ນກໍຮູ້ໄດ້ນີ້ເນາະ ມີສີແດງ ສີຂາວເນາະ. ສີແດງຄືຊິແມ່ນໝາຍເຖິງສາຍເລືອດເນາະ, ສີຂາວນີ້ຄືໝາຍເຖິງຄວາມສະອາດ, ສີນ້ຳເງິນນີ້ອາດຊິແມ່ນຄວາມສາມັກຄີບໍ່ ຫຼືວ່າປ່າໄມ້ທີ່ສວຍງາມບໍ່. ອັນນີ້ຖ້າເວົ້າຜິດກໍຕ້ອງຂໍໂທດຂໍອະໄພເດີ ຍ້ອນຄວາມບໍ່ຮູ້ເນາະ. ແຕ່ກໍຕ້ອງມີຄວາມໝາຍໝົດ. ຖ້າເຈົ້າຮູ້ບໍ່ຄວາມໝາຍນີ້ຂອງແຕ່ລະສີນີ້? ບໍ່ຮູ້. ມີແຕ່ເວົ້າວ່າທຸງໄທແບບນີ້ແມ່ນບໍ່? ທຸງລາວກໍຄ້າຍໆກັນກັບທຸງໄທ ເທາະແຕ່ວ່າທຸງລາວນີ້ຊິມີວົງມົນສີຂາວເຄິ່ງກາງແມ່ນບໍ່? ສີແຄບແດງນີ້ເດ້ ຢູ່ໃສ? ທຸງລາວ. ອ້າວ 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 ງົງແລ້ວບັດນີ້. ສີແດງກໍຄືກັນ ໝາຍເຖິງເລືອດເນື້ອຄືກັນ ລາວເຮົາກໍເນາະ. ແລ້ວກໍມີສີ ນີ້ກໍມີສີຟ້າ ສີຂາວວົງມົນຢູ່ເຄິ່ງກາງແມ່ນບໍ່? ເຂົາເອີ້ນເປັນຮູບກາວົງເດືອນ ຄ້າຍໆກັນເລີຍເນາະ ທຸງໄທກັບທຸງລາວນີ້ ລັກສະໄໝຄ້າຍຄືກັນພີ່ນ້ອງ. ອັນນີ້ນ້ອງໆເພິ່ນຖືວ່າເກັ່ງສຸດເດ້ເນາະ ຖືວ່າຮູ້ຕ່ຳທຸງໄທໄດ້ອີກພີ່ນ້ອງ. ຂໍພຽງແຕ່ບອກຊື່ມາ ນ້ອງໆເພິ່ນຈັດໃຫ້ເລີຍນີ້. ເອົາ ດຽວຈະມາເບິ່ງແມ່ເພິ່ນອີກ ໃຫ້ເພິ່ນຕ່ຳແບບງາມໆກ່ອນ. ເອົາ ເຮົາໄປເບິ່ງອາຫານກ່ອນບັດນີ້ ເບິ່ງອາຫານການກິນຕໍ່. ໃຊ່ ອາຫານ ອາຫານ ເປັນຈັ່ງໃດລະ ຟົດແລ້ວບໍ່? ຄັກແລ້ວບໍ່? ມາ ໃສ່ ຊີມເບິ່ງດູ ຊີມເບິ່ງ. ເອົາອັນນັ້ນມາ ຈອງນ້ອຍໆມາ. ນີ້ ອ້າຍເອົາໃຫ້ ເອົາໄປ. ອັນນີ້ອອກໄປນອກ ເອີ ອອກໄປຕັ້ງຢູ່ໂຕະເລີຍ. ເອີ ໂຕນັ້ນອອກໄປ. ເອົາຊີມເບິ່ງ ຈັ່ງໃດ ອະລ່ອຍໄໝ? ອະລ່ອຍບໍ່? ແຊບບໍ່? ຄ່ອຍ ຄ່ອຍຊີມຈົນມັນລວກປາກ. ເປັນຈັ່ງໃດ? ພໍດີບໍ່? ຢ່າເວົ້າຄື ຢ່າເວົ້າຄືເດ້ ຕ້ອງພໍດີໂລດເດ້. ໂອເຄບໍ່? ພໍດີ ພໍດີເນາະ. ໂດຍ ເອົານີ້ໃສ່ອີກ. ເອົາຫຍັງ? ເອົາຫຍັງໃສ່? ພໍດີ ພໍດີ. ບໍ່ ບໍ່ຕ້ອງປົງມັນດອກ ປະນັ້ນແຫຼະ. ເອົາ ຊິຕື່ມໃຫ້ລູກຊີ້ນນີ້ຫຼາຍໆ. ຢ້ານ ໂອ້ ໄວ້ຕຳໃສ່ນັ້ນນຳເນາະ. ພໍແລ້ວ ໄວ້ຕຳໃສ່ເສັ້ນເຝີນຳຈັ່ງແຊບໆ ແມ່ນບໍ່? ໂດຍ. ເອົາໄປ ໃຜມັກຖ້ວຍໃດເອົາໄປເລີຍ ຈັດເລີຍ. ເອົາໄປ ຄ່ອຍເອົາໄປເທື່ອລະຖ້ວຍ. ແພ້ບໍ່? ບໍ່ແພ້ແນວໃດ? ເອົາໄປ ຍໍອອກໄປເລີຍ ຢູ່ນອກເດີ. ສະຫວັດດີຈ້າທຸກຄົນ. ໄປ ໄປ ຍໍໄປ. ໄປ ໄປເອົາໃຫ້ອ້າຍເດີ ເອົາມາເລີຍ. ໂອເຄ. ມາແມ່ ມາກິນນີ້ກ່ອນນີ້. ມາເລີຍ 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 ມາເລີຍ. ນີ້ ໂອ້ ນ້ຳນີ້ບໍ່ຢາກ ຢາກນ້ອຍໂພດໂຕນີ້. ທິດາ ເບິ່ງ ເອົາ ຊິເອົາໂຕນະ ນ້ຳຫຼາຍໆ ໂຕນ້ຳຫຼາຍໆ ມັນຈັ່ງຄັກ. ມາ ເອົາຢາຍໆກັນເລີຍ ຢາຍໆໄປ. ເປີດຮ້ານຂາຍເຝີໄດ້ແລ້ວນີ້. ມາເອົາບ່ວງກັບອັນນັ້ນໃຫ້ ບ່ວງກັບໄມ້ຖູ ມາ ໄມ້ຖູ ໄມ້ຖູ ບ່ວງ. ໂອເຄ ປະມານນີ້. ໂອ້ ເພື່ອຈະໄດ້ກິນພີ່ນ້ອງ. ເສັ້ນມັນກໍຈະແຂງໆໜ້ອຍໜຶ່ງ ເພາະມັນຫຼາຍຊົ່ວໂມງເດ້. ມັກນ້ຳລາຍ. ໃຜມັກນ້ຳລາຍເອົາ ບອກໄປຕື່ມເອົາເດີ. ຄົນກິນກ່ອນ. ອ້າວ ກິນກ່ອນແລ້ວ ຫິວແຮງແລ້ວເນາະ. ບໍ່ປຸງເລີຍບໍ່? ເນາະ ພີ່ນ້ອງເອີຍ ນີ້ກໍມາເຮັດເຝີພີ່ນ້ອງ ສູດເຝີນ້ຳໃສເນາະ ໃຫ້ນ້ອງໆ ແລະຄອບຄົວກິນ. ຄັນນ້ຳບໍ່ພໍໄປເອົາຢູ່ໄດ້ທີ່ໃດ? ໂດຍ. ເຫັນບໍ່ ເສັ້ນເຟີຫຼາຍນີ້ ຕາໃຫຍ່ກວ່າທ້ອງ ຂ້ອຍເບິ່ງກິນບໍ່ໝົດດອກ ແຕ່ລະຄົນນີ້ ແມ່ນບໍ່? ເບິດແນ່ນອນ. ໝົດ ທິດານີ້ໝົດ ຫຼາຍຄົນນະຍັງບໍ່ໝົດນະ ກິນຮອດຕອນແລງບໍ່ຮູ້ຈັກນັ້ນ ຜູ້ບາງຄົນນະເນາະ. ປຸງ ແກ້ວຕາກໍໝົດບໍ່? ໝົດ ເອົາພາກັນກິນ. ແຊບ ອະລ່ອຍບາດນີ້ ໄດ້ເລື່ອງແລ້ວ. ກິນ ອີຫຍັງ? ສັ່ງແມ່. ສັ່ງແມ່ເຮັດຫຍັງ? ເອົານ້ຳ. ເອົານ້ຳ. ໂອ້ ລູກຊາຍຫຼ້າເພິ່ນນີ້ເນາະ ລູກຊາຍຫົວແກ້ວຫົວແຫວນນີ້. ອີດເດີ ອີດເດີ ບອກແມ່ເພິ່ນເອົານ້ຳໃຫ້ກິນ. ແລະ ກິນ ໄດ້ ກິນເບິ່ງ. ໂອ້ ປຸງຕະຫຼອດເນາະ. ຢາກກິນໝາກເຜັດ ເຜັດ ກິນໝາກເຜັດ ແຮງ. ຖະໜັດກິນຫຍັງ? ໂອ້ ກິນລູກຊີ້ນບໍ່? ແມ່ນ ລູກຊີ້ນ. ມັກລູກຊີ້ນແຮງ. ມັກລູກຊີ້ນເນາະ. ແມ່ນ. ໄດ້ກິນນຳໝູ່ຢູ່ບໍ່? ຢູ່ເຮືອນກໍໄດ້ກິນຢູ່ບໍ່ລູກຊີ້ນນະ? ບໍ່ມີ. ບໍ່ມີ. ໄດ້ກິນນຳມາເອື້ອຍ. ມາກິນນຳເອື້ອຍນີ້ແຫຼະ ຈັ່ງໄດ້ກິນເນາະ. ມື້ນີ້ແມ່ເພິ່ນກໍມານຳ ພໍດີໄດ້ກິນເຝີພີ່ນ້ອງເນາະ. ຈ້າ. ກິນກັບເຂົ້າພ້ອມແລ້ວທາງນັ້ນເດ້ ແຊບໆ ພີ່ນ້ອງ. ນີ້ແຫຼະ ໄດ້ມາພ້ອມໜ້າພ້ອມຕາໝົດຄອບຄົວ. ແມ່ເພິ່ນກໍມາກິນນຳ ນ້ອງຊາຍຫຼ້າເພິ່ນກໍໄດ້ມາກິນນຳເນາະ ທິດາເນາະ. ໂດຍ. ປ້າ ເພິ່ນກະ ຄັກບໍ່? ກິນໃຫ້ອີ່ມໃຫ້ແຊບ. ກິນບຶ້ມໆ ແລ້ວເນາະ ກິນຄືຕີເສິກແລ້ວເນາະ ບຶ້ມໆ ເລີຍ ສະບາຍ. ມັນຍັງເຂົ້າຕາແລ້ວ ໄປລ້າງນ້ຳ. ອັນນີ້ກໍຢາກແຮງ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ.